ຄັນຊັ້ນໃນຄລິບນີ້ເນາະ ຂ້າພະເຈົ້າຈະມາອະທິບາຍ ຫຼື ມາເຜີຍແຜ່ກົດລະບຽບຂອງໂຮງຮຽນ ມ.ປາຍທ່າເດື່ອເຮົາໃນສົກ 2019-2020 ນີ້ ທີ່ຈະເປີດໃນໄວໆນີ້ເນາະ ໂດຍທີ່ວ່າໂຮງຮຽນເຮົາຈະຮ່າງລະບຽບອອກມາໃໝ່ ໂດຍອີງໃສ່ລະບຽບເກົ່າ ແລະ ກະລະບຽບຂອງພະແນກສຶກສາທິການນະຄອນຫຼວງ ແລະ ຂອງກະຊວງເນາະ ໂດຍທີ່ວ່າເຮົາຈະຮ່າງລະບຽບອອກມາໂດຍເພີ່ມເຂົ້າໄປອີກຈຳນວນໜຶ່ງເນາະ ທີ່ເປັນລະບຽບທີ່ເຮົາເຫັນຈາກບັນຫາຕົວຈິງໃນສົກທີ່ຜ່ານໆມາ ກະຄືເຮົາມາເຫັນບັນຫານັກຮຽນທີ່ຮຽນໜັງສືບໍ່ໄດ້ເນາະ ແລະ ກະນຳໃຊ້ໂທລະສັບນີ້ຫຼາຍເນາະ ໂດຍທີ່ບໍ່ສົນໃຈກັບຄູອາຈານ ແລະ ກະບໍ່ລ່ຳໄລນຳບົດຮຽນ ແລະ ກະບໍ່ເຫັນຄຸນຄ່າຂອງການຮຽນການສອນຂອງຄູອາຈານເນາະ. ອັນຊັ້ນເຮົາຈຶ່ງຈະໄດ້ມີກົດລະບຽບເຂົ້າມາຕື່ມອີກຈຳນວນສອງຂໍ້ ເພີ່ມເຂົ້າມາໃໝ່ເນາະ ຈາກຂໍ້ທີ່ຜ່ານໆມາ ເຊິ່ງວ່າກົດລະບຽບເຮົາຈະໄດ້ຢາຍໃຫ້ເວລາເຮົາຮັບລົງທະບຽນຂອງນັກຮຽນໃນເດືອນ 8 ທີ່ຈະມາຮອດນີ້ເນາະ. ອັນຊັ້ນລະບຽບທີ່ເຮົາເພີ່ມເຂົ້າມາໃໝ່ກໍຄື ເຮົາເພີ່ມລະບຽບຫ້າມບໍ່ໃຫ້ນັກຮຽນໃຊ້ໂທລະສັບຍີ່ຫໍ້ສະມາດໂຟນເນາະ. ສະມາດໂຟນກໍຄືມັນກວມລວມເອົາທັງໝົດທີ່ເປັນໂທລະສັບທຸກຍີ່ຫໍ້ເນາະ ທີ່ສາມາດໃຊ້ອິນເຕີເນັດ ໃຊ້ຟັງຊັນ ໃຊ້ແອັບທຸກຢ່າງເນາະ ເຮົາຈະບໍ່ໃຫ້ໃຊ້ໃນໂຮງຮຽນມັດທະຍົມສຶກສາຕອນປາຍທ່າເດື່ອເນາະ. ແລ້ວໃນການທີ່ເຮົາອອກລະບຽບອີກຂໍ້ນີ້ເນາະ ຈະມີຂໍ້ໜຶ່ງອີກມາຕື່ມ ກໍຄືຫ້າມບໍ່ໃຫ້ນັກຮຽນເອົາເຄື່ອງອອນລາຍ ຫຼື ເຄື່ອງຂາຍເປັນຂອງກິນຕ່າງໆ ທີ່ບໍ່ໄດ້ຮັບອະນຸຍາດຈາກຮ້ານຄ້າ ຫຼື ອົງການຈັດຕັ້ງຂອງໂຮງຮຽນເຂົ້າມາໃນໂຮງຮຽນ ເຂົ້າມາຂາຍໃນໂຮງຮຽນເດັດຂາດເນາະ ເພາະວ່າມັນຈະຜິດລະບຽບເນາະ. ອັນຊັ້ນໃນສອງຂໍ້ນີ້ເປັນສອງຂໍ້ຫຼັກໆ ທີ່ເຮົາເບິ່ງເຫັນວ່າມີຄວາມສຳຄັນຫຼາຍໃນສົກທີ່ຜ່ານມາ ເຊິ່ງວ່າເຮົາຫາທາງແກ້ໄຂເນາະ ເພື່ອຈະປັບລະບົບການສຶກສາໃນໂຮງຮຽນຂັ້ນ ມ.ປາຍຂອງເຮົາ ເຊິ່ງວ່າໂຮງຮຽນໃນເອກະຊົນບາງໆແຫ່ງເນາະ ກະຍັງສາມາດເຮັດໄດ້ ປັບລະບຽບ. ຄັນຊັ້ນເຮົາເປັນໂຮງຮຽນລັດເນາະ ເຮົາຈຶ່ງສາມາດປັບລະບຽບໂຕນີ້ ເພື່ອອີງໃສ່ລະບຽບໂຕເກົ່າ ແລະ ກະເພື່ອໃຫ້ມັນແທດເໝາະກັບຄວາມເປັນຈິງເນາະ. ເຊິ່ງວ່າຂ້າພະເຈົ້າກະເປັນຄູອາຈານສອນເນາະ ຢູ່ທີ່ໂຮງຮຽນມັດທະຍົມສຶກສາຕອນປາຍທ່າເດື່ອ. ອັນຊັ້ນກະກັບຄູອາຈານຫຼາຍໆຄົນເນາະ ແລະ ຄະນະບໍລິຫານໂຮງຮຽນ ເພິ່ນຈຶ່ງເຫັນດີເນາະ ອອກຮ່າງລະບຽບສອງຂໍ້ນີ້ອອກມາໃໝ່ ເພື່ອຈະຮັບໃຊ້ໃນສົກ 2019-2020 ນີ້ ໂດຍທີ່ວ່າຫ້າມບໍ່ໃຫ້ໃຊ້ໂທລະສັບສະມາດໂຟນເນາະ ແຕ່ວ່າສາມາດໃຊ້ໄດ້ຄືຍີ່ຫໍ້ທີ່ເປັນໂທລະສັບທີ່ສາມາດໂທເຂົ້າໂທອອກໄດ້ເນາະ ເພື່ອວ່າຈະມີຜູ້ປົກຄອງໂທຫາເນາະ. ແຕ່ວ່າລຸ້ນທີ່ເປັນສະມາດໂຟນເຮົາຈະຫ້າມເນາະ ຫຼື ຖ້າໃຜຍັງເອົາເຂົ້າມາຝ່າຝືນ ເຮົາຈະໄດ້ຕັດຄະແນນຕາມລະບຽບທີ່ເຮົາຮ່າງອອກໄວ້ເນາະ. ຫຼືວ່າໃຜທີ່ບໍ່ມີໂທລະສັບເນາະ ບໍ່ໄດ້ເອົາມາ ກໍສາມາດ ພໍ່ແມ່ເນາະ ເຮົາຈະໃຫ້ເບີຂອງໂຮງຮຽນເນາະ ໄວ້ແຕ່ລະຄົນມີເບີຂອງໂຮງຮຽນ ເພື່ອວ່າຜູ້ປົກຄອງໂທຫາຈະໄດ້ມາຮັບຢູ່ທີ່ເບີຂອງໂຮງຮຽນເລີຍເນາະ ເພື່ອຄວາມສະດວກ. ແລ້ວເຮົາກໍຈະເຮັດໃຫ້ການສຶກສາຂອງເຮົານີ້ອາດຈະດີຂຶ້ນເນາະ ເພາະວ່າປັບເລື່ອງໂທລະສັບ ເພາະວ່າໃນຜ່ານມາ ສົກຜ່ານມາ ນັກຮຽນນີ້ບໍ່ໃຫ້ຄວາມເຄົາລົບຄູອາຈານເນາະ ແລ້ວກໍບໍ່ເຫັນຄຸນຄ່າຂອງການສຶກສາເນາະ ໄປສົນໃຈແຕ່ກັບໂທລະສັບເນາະ. ອັນຊັ້ນເຮົາກໍເຫັນບັນຫານີ້ເປັນບັນຫາຫຼັກໆໃນສົກຜ່ານມາວ່າຊະ. ໃນສົກນີ້ເຮົາຈະປັບລະບຽບສອງຂໍ້ນີ້ຫຼັກໆ ແລ້ວກະລະບຽບໂຕເກົ່າກໍຍັງຮັກສາໄວ້ຄືເກົ່າເນາະ. ເຊິ່ງວ່າສອງຂໍ້ນີ້ມັນແທດເໝາະກັບຕົວຈິງໃນປັດຈຸບັນເນາະ ເຮົາຈຶ່ງສາມາດຈະເອົາໂຕນີ້ມານຳໃຊ້ໃນສົກ 2019-2020. ອັນຊັ້ນຢ້ຳອີກເທື່ອໜຶ່ງເນາະ ນ້ອງໆຄົນໃດທີ່ໄດ້ເຫັນຄລິບນີ້ແລ້ວເນາະ ຜູ້ທີ່ຈະໄປສຶກສາທີ່ໂຮງຮຽນມັດທະຍົມສຶກສາຕອນປາຍທ່າເດື່ອ ໃນຂັ້ນ ມ.5 ມ.6 ແລະ ມ.7 ເນາະ ໃນສົກ 2019-2020 ແມ່ນຫ້າມບໍ່ໃຫ້ໃຊ້ໂທລະສັບສະມາດໂຟນເນາະ ແລະ ບໍ່ໃຫ້ເອົາເຄື່ອງອອນລາຍເຂົ້າໄປຂາຍໃນໂຮງຮຽນເດັດຂາດເນາະ. ອັນຊັ້ນ ອັນນີ້ຄືຂໍ້ຫ້າມ. ສຳລັບການແນະນຳເນາະ ຄລິບ ລິບນີ້ກໍຖືວ່າມີປະມານນີ້ເນາະ. ຖ້າວ່າໃຜຖືກໃຈຄລິບນີ້ກະແມ່ນໃຫ້ຝາກກົດໄລ ກົດແຊ ແລ້ວກໍກົດຕິດຕາມເນາະ ເພື່ອຈະໄດ້ມີຂ່າວສານ ຫຼືວ່າຄວາມຮູ້ໃໝ່ໆ ຂ້າພະເຈົ້າຈະໄດ້ມານຳສະເໜີໃຫ້ບັນດາທ່ານໄດ້ຮັບຊົມຮັບຟັງກັນອີກເນາະ. ເອົາ ຂໍຂອບໃຈ.